ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບຄວາມຂັດແຍ່ງທາງດ້ານເສດຖະກິດ ລະຫວ່າງຈີນ, ສະຫະລັດອາເມລິກາ ແລະກໍສະຫະພາບຢູໂຣບ, ລວມເຖິງປະເທດຣັດເຊຍນຳ ທ່ານຜູ້ຊົມ. ເປັນຫຍັງຈຶ່ງເອົາສີ່ຫົວຂໍ້ນີ້ ຫຼືວ່າເອົາສີ່ກຸ່ມນີ້ມາສົນທະນາກັນໃນວິດີໂອນີ້? ການທີ່ຂ້າພະເຈົ້າເອົາຫົວຂໍ້ ຫຼືວ່າເອົາສີ່ກຸ່ມນີ້ມາສົນທະນາກັນໃນວິດີໂອນີ້ ກໍເພາະວ່າມັນກ່ຽວຂ້ອງກັນໝົດ ທ່ານຜູ້ຊົມ, ມັນກ່ຽວຂ້ອງກັນໝົດ, ໂດຍສະເພາະແມ່ນມັນກ່ຽວຂ້ອງກັບສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນເອງ. ເຊິ່ງບັນດາປະເທດໃນສະຫະພາບຢູໂຣບ ແລະກໍລວມທັງສະຫະລັດອາເມລິການັ້ນ, ໂດຍສະເພາະແມ່ນສະຫະພາບຢູໂຣບນີ້ ກໍໄດ້ອອກມາດຕະການຄວ່ຳບາດປະເທດຣັດເຊຍເປັນຮອບທີ 21 ແລ້ວ ທ່ານຜູ້ຊົມ, ມາຮອດເວລານີ້. ແລະໃນມາດຕະການຄວ່ຳບາດນັ້ນ ກໍໄດ້ມີການຄວ່ຳບາດບັນດາບໍລິສັດຕ່າງໆຂອງປະເທດຈີນນັ້ນ, ຂ້າພະເຈົ້າຈື່ບໍ່ຜິດນີ້ ປະມານຢູ່ 14 ບໍລິສັດ ທີ່ບໍລິສັດຂອງປະເທດຈີນນັ້ນຖືກຄວ່ຳບາດໃນຂໍ້ຫາທີ່ໃຫ້ການຊ່ວຍເຫຼືອ, ໃຫ້ການສະໜັບສະໜູນ ແລະກໍຫຼີກລ່ຽງມາດຕະການຄວ່ຳບາດຂອງສະຫະພາບຢູໂຣບ ແລະກໍໃຫ້ການຊ່ວຍເຫຼືອປະເທດຣັດເຊຍຕ່າງໆນານາ. ອັນນັ້ນຄືມາດຕະການຄວ່ຳບາດທີ່ສະຫະພາບຢູໂຣບອອກຕໍ່ປະເທດຣັດເຊຍຄັ້ງລ່າສຸດ. ແຕ່ວ່າພິກລັອກ ທ່ານຜູ້ຊົມ, ມາດຕະການຄວ່ຳບາດຕ່າງໆທີ່ບັນດາປະເທດສະຫະພາບຢູໂຣບໄດ້ທຳການຄວ່ຳບາດ ຫຼືວ່າຄວ່ຳໝໍ້ຄວ່ຳໄຫຕໍ່ປະເທດຣັດເຊຍນັ້ນ, ຄົນທີ່ເດືອດຮ້ອນ ຫຼືວ່າປະເທດທີ່ເດືອດຮ້ອນຫຼາຍທີ່ສຸດນັ້ນ ບໍ່ແມ່ນຣັດເຊຍ ທ່ານຜູ້ຊົມ, ມັນແມ່ນບັນດາປະເທດໃນສະຫະພາບຢູໂຣບທີ່ເດືອດຮ້ອນຫຼາຍກວ່າໝູ່ນັ້ນ ແມ່ນບັນດາປະເທດເຫຼົ່ານີ້ ທ່ານຜູ້ຊົມ. ໂດຍສະເພາະແມ່ນພາກພະລັງງານ ເຊັ່ນວ່ານ້ຳມັນ ແລະກໍອາຍກາດທຳມະຊາດນີ້, ບັນດາປະເທດໃນສະຫະພາບຢູໂຣບນັ້ນ ກໍຍັງລັກຊື້ລັກຂາຍພະລັງງານຈາກປະເທດຣັດເຊຍຢູ່, ແຕ່ວ່າຜ່ານປະເທດທີສາມ, ໂດຍສະເພາະແມ່ນຜ່ານປະເທດເກຣກ ຫຼືວ່າເຮືອລຳລຽງຂົນສົ່ງອາຍກາດທຳມະຊາດຂອງປະເທດເກຣກນີ້ ລຳລຽງຂົນສົ່ງໄປຂາຍໃຫ້ບັນດາປະເທດໃນສະຫະພາບຢູໂຣບ. ອັນນັ້ນສະແດງວ່າເຂົາເຈົ້າຍັງຊື້ພະລັງງານຈາກປະເທດຣັດເຊຍຢູ່ ທ່ານຜູ້ຊົມ. ເຖິງແມ່ນວ່າພວກເຂົາເຈົ້ານັ້ນຕ້ອງການຄວ່ຳບາດ, ຄວ່ຳໝໍ້, ຄວ່ຳໄຫ, ຄວ່ຳອີ່ຫຍັງກໍແລ້ວແຕ່ຕໍ່ປະເທດຣັດເຊຍນັ້ນ, ແຕ່ຄົນທີ່ເຈັບໜັກຫຼາຍທີ່ສຸດກໍແມ່ນປະເທດໃນບັນດາປະເທດສະຫະພາບຢູໂຣບນັ້ນແຫຼະ ທ່ານຜູ້ຊົມ. ອັນໜຶ່ງ. ອັນທີສອງ ປະເທດເຢຍລະມັນ, ເຊິ່ງປະເທດທີ່ເປັນປະເທດທີ່ມີເສດຖະກິດຂະໜາດໃຫຍ່ອັນດັບໜຶ່ງຂອງສະຫະພາບຢູໂຣບ ແລະກໍເປັນປະເທດອຸດສາຫະກຳຊັ້ນນຳຂອງໂລກນຳອີກໄດ໋. ຖືວ່າເວລານີ້ເຢຍລະມັນນັ້ນໄດ້ຮັບຜົນກະທົບຈາກການຂາດແຄນພະລັງງານລາຄາຖືກຈາກປະເທດຣັດເຊຍນີ້ໜັກໜ່ວງ ແລະກໍສາຫັດທີ່ສຸດ ທ່ານຜູ້ຊົມ. ໂດຍສະເພາະແມ່ນລະບົບເສດຖະກິດ, ບັນດາໂຮງຈັກໂຮງງານຕ່າງໆຂອງເຢຍລະມັນໃນເວລານີ້ນັ້ນ ຕ່າງກໍປິດໂຕ ແລະກໍເລີກຈ້າງຄົນເຢຍລະມັນນັ້ນໄປຕາມໆກັນ. ອັນນັ້ນຄືຜົນກະທົບທີ່ມັນເກີດຂຶ້ນ. ໝາຍຄວາມວ່າບັນດາປະເທດໃນສະຫະພາບຢູໂຣບນັ້ນໄດ້ຮັບຜົນກະທົບໜັກໜ່ວງກວ່າຣັດເຊຍ ທ່ານຜູ້ຊົມ. ອັນນັ້ນຄືຄວາມຈິງເດ້ ຄືຄວາມຈິງ. ບາດນີ້ເປັນຫຍັງຂ້າພະເຈົ້າຈຶ່ງເວົ້າປະເທດຈີນມີສ່ວນກ່ຽວຂ້ອງນຳ? ຂ້າພະເຈົ້າເວົ້າປະເທດຈີນມີສ່ວນກ່ຽວຂ້ອງນຳ ກໍເພາະວ່າໃນອັນຂໍ້ໜຶ່ງມັນມີເນາະ, ບັນດາບໍລິສັດຕ່າງໆຂອງຈີນນັ້ນກໍຖືກລູກແຫໄປນຳຈາກການຄວ່ຳບາດ ຫຼືວ່າຈາກມາດຕະການຄວ່ຳບາດຂອງປະເທດໃນສະຫະພາບຢູໂຣບນັ້ນ. ບັນດາບໍລິສັດຂອງປະເທດຈີນບາງສ່ວນນັ້ນກໍຖືກຄວ່ຳບາດນຳ ໃນຖານະທີ່ໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດຣັດເຊຍເດ້. ເພາະສະນັ້ນ ຈີນເອງເວລານີ້ບໍ່ນິ່ງນອນໃຈ, ຈີນເອງໄດ້ຕອບໂຕ້ກັບຕໍ່ບັນດາປະເທດໃນສະຫະພາບຢູໂຣບເຫຼົ່ານີ້, ໂດຍສະເພາະແມ່ນຄວ່ຳບາດບັນດາບໍລິສັດຂອງປະເທດໃນສະຫະພາບຢູໂຣບ ໂດຍການຫ້າມຂາຍແຮ່ທາດຫາຍາກໃຫ້ບັນດາປະເທດເຫຼົ່ານີ້ນຳໄປຜະລິດອາວຸດຍຸດໂທປະກອນ, ນຳໄປຜະລິດເຄື່ອງໃຊ້ໄຟຟ້າ ຫຼືວ່າຜະລິດສິ່ງຂອງອື່ນໆ ທີ່ນຳໃຊ້ແຮ່ທາດຫາຍາກທີ່ນຳເຂົ້າຈາກປະເທດຈີນນີ້. ຈີນຫ້າມບໍ່ໃຫ້ຂາຍໃຫ້ບັນດາບໍລິສັດເຫຼົ່ານີ້, ເຮັດໃຫ້ບັນດາບໍລິສັດເຫຼົ່ານີ້ ໂດຍສະເພາະແມ່ນບໍລິສັດຜະລິດອາວຸດ ບໍ່ວ່າຈະເປັນຈາກເຢຍລະມັນ, ຈາກປະເທດອື່ນໆ ແລະ ຢູ່ໃນບັນດາປະເທດສະຫະພາບຢູໂຣບນັ້ນ ຕ່າງກໍໄດ້ຮັບຜົນກະທົບໄປຕາມໆກັນ. ຈີນບໍ່ສົນບໍ່ແຄເດ້, ຈີນຕອບໂຕ້ກັບແບບທັນຄວັນ ເພາະວ່າບັງອາດໄປຄວ່ຳບາດບໍລິສັດຂອງຈີນ ເຊິ່ງມັນບໍ່ກ່ຽວຂ້ອງກັບປະເທດຢູເຄຣນ, ບໍ່ກ່ຽວຂ້ອງກັບສະຫະພາບຢູໂຣບແຕ່ປະການໃດ, ແຕ່ວ່າສະຫະພາບຢູໂຣບນັ້ນດັນດຶງເອົາ ລາກເອົາບໍລິສັດຂອງຈີນນັ້ນເຂົ້າໄປມີສ່ວນກ່ຽວຂ້ອງກັບກໍລະນີຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນນັ້ນໃຫ້ໄດ້. ເພາະສະນັ້ນ ຈີນເອງໃນເມື່ອກ່ອນນັ້ນອາດຈະບໍ່ຕອບໂຕ້ເນາະ, ບໍ່ຕອບໂຕ້ກັບ, ເຖິງແມ່ນວ່າສະຫະພາບຢູໂຣບນັ້ນຈະເຮັດອີ່ຫຍັງໃສ່ປະເທດຈີນປານໃດກໍແລ້ວແຕ່ເນາະ, ຈີນຈະບໍ່ຕອບໂຕ້ກັບ. ແຕ່ວ່າຕອນນີ້ຈີນຕອບໂຕ້ກັບ, ສວນໝັດກັບແບບທັນຄວັນ, ເຮັດໃຫ້ບັນດາປະເທດໃນສະຫະພາບຢູໂຣບ, ໂດຍສະເພາະແມ່ນບັນດາໂຮງຈັກໂຮງງານ ທີ່ເຄີຍໃຊ້ແຮ່ທາດຫາຍາກ ຫຼືວ່າເຄີຍນຳເຂົ້າແຮ່ທາດຫາຍາກຈາກປະເທດຈີນນັ້ນ ຕ້ອງຄິດໜັກໄປຕາມໆກັນ ທ່ານຜູ້ຊົມ. ເພາະຢ່າລືມວ່າແຮ່ທາດຫາຍາກປະມານຢູ່ 90% ໃນໂລກນີ້ ໃນຕະຫຼາດໂລກແຮ່ທາດຫາຍາກນັ້ນ ແມ່ນປະເທດຈີນຄອບຄອງຢູ່ ທ່ານຜູ້ຊົມ ແລະ 90% ຂອງແຮ່ທາດຫາຍາກທີ່ນຳໃຊ້ຢູ່ໃນບັນດາປະເທດສະຫະພາບຢູໂຣບ ໃນບັນດາໂຮງຈັກໂຮງງານຕ່າງໆໃນສະຫະພາບຢູໂຣບນັ້ນ ແມ່ນມາຈາກປະເທດຈີນທັງນັ້ນ ທ່ານຜູ້ຊົມ. ເມື່ອປະເທດຈີນບໍ່ຂາຍໃຫ້ ມັນຊິເປັນແນວໃດບາດນີ້? ຕາຍ ທ່ານຜູ້ຊົມ ຕາຍ. ບັນດາໂຮງຈັກໂຮງງານເຫຼົ່ານັ້ນ ໂດຍສະເພາະແມ່ນໂຮງງານຜະລິດອາວຸດນີ້ນະ ມີອໍເດີຊື້ອາວຸດຫັ້ນລັອດໃຫຍ່ເປັນຈຳນວນຫຼາຍຈາກປະເທດຕ່າງໆໃນຂອບເຂດທົ່ວໂລກນັ້ນເປັນຈຳນວນຫຼາຍ. ແຕ່ວ່າຖ້າຫາກວ່າຈີນບໍ່ສົ່ງແຮ່ທາດຫາຍາກໃຫ້ກັບບັນດາບໍລິສັດຜະລິດອາວຸດເຫຼົ່ານີ້ ໃຫ້ສາມາດຜະລິດໄດ້ນັ້ນ, ບັນດາບໍລິສັດຜະລິດອາວຸດເຫຼົ່ານີ້ບໍ່ສາມາດຜະລິດອາວຸດຍຸດໂທປະກອນຕ່າງໆໄດ້ຕາມອໍເດີ ຫຼືວ່າສາມາດສົ່ງມອບອາວຸດໃຫ້ກັບລູກຄ້າຕາມລາຍການ ຫຼືວ່າຕາມແຜນການທີ່ໄດ້ກຳນົດໄວ້ຢ່າງແນ່ນອນ ທ່ານຜູ້ຊົມ. ເຫັນບໍ່? ຜົນກະທົບທີ່ມັນເກີດຂຶ້ນຈາກການມາຄວ່ຳບາດ ຄວ່ຳໝໍ້ ຄວ່ຳໄຫບໍລິສັດຂອງຈີນ, ຈີນສວນກັບທັນຄວັນ. ແລ້ວບາດນີ້ຊິແກ້ໄຂແນວໃດ? ແນ່ນອນ ຂ້າພະເຈົ້າເຊື່ອແນ່ວ່າ ບັນດາປະເທດໃນສະຫະພາບຢູໂຣບນັ້ນ ຈະກັບມາງໍ້ງອນປະເທດຈີນ ຫຼືວ່າຈະຫຼຸດຜ່ອນມາດຕະການຄວ່ຳບາດທີ່ມີຕໍ່ປະເທດຈີນຢ່າງແນ່ນອນ ທ່ານຜູ້ຊົມ. ເພາະເຮັດຈັ່ງໃດຈັ່ງໃດກໍບໍ່ແພ້ປະເທດຈີນຢູ່ແລ້ວເນາະ, ເພາະວ່າປະເທດຈີນນັ້ນສາມາດເພິ່ງພາຕົນເອງໄດ້ ເກືອບວ່າໃນທຸກໆດ້ານ, ບໍ່ວ່າຈະເປັນທາງດ້ານເຕັກໂນໂລຊີ, ທາງດ້ານພະລັງງານ ອີ່ຫຍັງຕ່າງໆນີ້ ຈີນບໍ່ໄດ້ງໍ້ປະເທດຢູໂຣບໃດ, ເພາະວ່າພະລັງງານນີ້ກໍບໍ່ໄດ້ນຳເຂົ້າຈາກຢູໂຣບ, ແມ່ນນຳເຂົ້າຈາກຣັດເຊຍ, ນຳເຂົ້າຈາກອີຣານ, ນຳເຂົ້າຈາກຕາເວັນອອກກາງ ແລະກໍບາງສ່ວນນັ້ນກໍຈາກສະຫະລັດອາເມລິກາ, ແຕ່ວ່າກໍໜ້ອຍດຽວໜຶ່ງດອກເນາະ. ເຖິງແມ່ນວ່າຈະມີການນຳເຂົ້າ, ແຕ່ວ່າເປັນຫຍັງຈຶ່ງຕ້ອງນຳເຂົ້າຈາກສະຫະລັດອາເມລິກາ? ກໍຍ້ອນວ່າເພື່ອບໍ່ຢາກໃຫ້ມັນຂາດສະບັ້ນໃນການພົວພັນການຮ່ວມມືທາງດ້ານເສດຖະກິດລະຫວ່າງຈີນກັບສະຫະລັດອາເມລິກາ. ແຕ່ວ່າໃນຄວາມເປັນຈິງແລ້ວ ຈີນນັ້ນສະຫຼະພະລັງງານຈາກປະເທດສະຫະລັດອາເມລິກາເວລາໃດກໍໄດ້, ຈີນຈະບໍ່ເດືອດຮ້ອນໃນການນຳໃຊ້ພະລັງງານ. ອັນນັ້ນອັນໜຶ່ງ. ອັນທີສອງມາ, ບັນດາປະເທດໃນສະຫະພາບຢູໂຣບນີ້ ຈີນເອງກໍແນມວ່າບັນດາປະເທດເຫຼົ່ານີ້ນັ້ນ ກາຍເປັນລູກແຫຼ້ງຕີນມື, ກາຍເປັນເຄື່ອງມືຮັບໃຊ້ໃຫ້ກັບສະຫະລັດອາເມລິກາ, ຄອຍກົດໜ່ວງ ກົດດັນປະເທດນັ້ນປະເທດນີ້ໄປທົ່ວ, ບໍ່ໄດ້ມີຈຸດຢືນເປັນຂອງຕົນເອງ, ບໍ່ໄດ້ເປັນໂຕເປັນຕົນຂອງຕົນເອງແຕ່ປະການໃດ. ເພາະສະນັ້ນ ນັບແຕ່ນີ້ເປັນຕົ້ນໄປ, ຈີນກໍບອກວ່າຈີນນັ້ນຈະບໍ່ຍອມກົ້ມຫົວໃຫ້ບັນດາປະເທດເຫຼົ່ານີ້ອີກຕໍ່ໄປແລ້ວ. ມາແນວໃດ ຈີນຈະສວນກັບໃນລັກສະນະແບບຊັ້ນ. ຈີນໃຫ້ຄຳໝັ້ນສັນຍາເລີຍເດ້ບາດນີ້. ເຮັດແນວໃດບາດນີ້? ຄັນວ່າຂາດອັນສິນຄ້າ ແລະກໍວັດຖຸດິບຈາກປະເທດຈີນ ສະໜອງໃຫ້ບັນດາປະເທດໃນສະຫະພາບຢູໂຣບນີ້ນະ, ແນ່ນອນແຫຼະ ຂ້າພະເຈົ້າເຊື່ອແນ່ວ່າມັນຈະເກີດຄວາມເດືອດຮ້ອນຫຼາຍກວ່າຈະອັນໄດ້ຮັບຜົນກະທົບດ້ານບວກເນາະ. ຂ້າພະເຈົ້າເຊື່ອແນ່ວ່າແນວນັ້ນ, ເພາະວ່າສິນຄ້າຂອງປະເທດຈີນນີ້ນະ ມັນເປັນສິນຄ້າລາຄາຖືກ ແລະ ສົ່ງໄປຂາຍໃນປະເທດສະຫະພາບຢູໂຣບນັ້ນ ເຮັດໃຫ້ຄົນຢູໂຣບລືມຕາອ້າປາກໄດ້ ເຂົ້າເຖິງສິນຄ້າທີ່ມີຄຸນນະພາບ ແລະ ລາຄາຖືກໄດ້ເດ້. ແຕ່ຖ້າຫາກວ່າຂາດສິນຄ້າຈາກປະເທດຈີນ, ຂາດແຮ່ທາດ ຫຼືວ່າຂາດວັດສະດຸອຸປະກອນຈາກປະເທດຈີນນີ້ ສະຫະພາບຢູໂຣບນີ້ແນ່ນອນໄດ້ຮັບຜົນກະທົບໜັກໜ່ວງຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນ ເພາະສະນັ້ນ ບໍ່ວ່າປະເທດຢູໂຣບຈະເຮັດອີ່ຫຍັງກໍແລ້ວແຕ່ໃສ່ກັບປະເທດຈີນເວລານີ້, ຈີນນັ້ນຈະບໍ່ອົດທົນອີກຕໍ່ໄປແລ້ວ ທ່ານຜູ້ຊົມ. ຈີນນັ້ນຈະສວນໝັດກັບແບບທັນຄວັນ, ບໍ່ໄວ້ໜ້າອັນປະເທດໃດທັງສິ້ນ, ບໍ່ວ່າຈະເປັນອັງກິດ, ຝຣັ່ງ, ເຢຍລະມະນີ ຫຼື ປະເທດອື່ນໆເນາະ, ຈີນບໍ່ໄວ້ໜ້າອີກຕໍ່ໄປແລ້ວ ທ່ານຜູ້ຊົມ. ຈີນຈະສວນໝັດກັບແບບທັນຄວັນ ແລະ ກໍບໍ່ສົນ, ເພາະວ່າການຮ່ວມມືກັນລະຫວ່າງຈີນກັບຣັດເຊຍນັ້ນ ຈີນເອງກໍບໍ່ຕ້ອງການໃຫ້ປະເທດອື່ນ ຫຼືວ່າປະເທດທີສາມນັ້ນເຂົ້າມາແຊກແຊງ ຫຼືວ່າບົງການວ່າ ຈີນຕ້ອງເຮັດແນວນັ້ນແນວນີ້. ຈີນບໍ່ຕ້ອງການຢູ່ແລ້ວເນາະ ແລະ ກໍຈີນນັ້ນມີສິດ ມີອຳນາດ ແລະ ກໍມີຄວາມສາມາດພຽງພໍທີ່ຈະສາມາດຕອບໂຕ້ກັບບັນດາປະເທດເຫຼົ່ານັ້ນ ແລະ ກໍທີ່ຈະບໍ່ເຊື່ອຟັງ ຫຼືວ່າບໍ່ປະຕິບັດຕາມຄຳສັ່ງຂອງບັນດາປະເທດເຫຼົ່ານັ້ນ. ເດ້ ມັນເປັນແນວນັ້ນເດ້ທ່ານຜູ້ຊົມ. ປະເທດຈີນນະມີປະຊາກອນປະມານຢູ່ 1,500 ລ້ານຄົນ, ມີຂະໜາດເສດຖະກິດໃຫຍ່ເປັນອັນດັບສອງຂອງໂລກ, ມີກຳລັງທະຫານຂະໜາດໃຫຍ່ເປັນອັນດັບໜຶ່ງຂອງໂລກ ແລະ ມີແສນຍານຸພາບ. ເວົ້າງ່າຍໆ ມີຄວາມພ້ອມໃນທຸກໆດ້ານ ແລະ ຊິໄປຍອມກົ້ມຫົວໃຫ້ກັບບັນດາປະເທດໃນສະຫະພາບຢູໂຣບນັ້ນໄດ້ແນວໃດທ່ານຜູ້ຊົມ? ມັນເປັນໄປບໍ່ໄດ້ທ່ານຜູ້ຊົມ. ອັນນັ້ນຂ້າພະເຈົ້າຂໍບອກ. ເພາະສະນັ້ນ ສິ່ງໃດທີ່ບັນດາປະເທດ ບໍ່ວ່າຈະເປັນປະເທດໃນຢູໂຣບກໍດີ, ອາເມລິກາກໍດີ, ສວນມາແບບໃດ, ຈີນຈະສວນກັບແບບຕາຕໍ່ຕາ, ຟັນຕໍ່ຟັນຢ່າງແນ່ນອນທ່ານຜູ້ຊົມ. ບໍ່ເຊື່ອ ລອງຖ້າຕິດຕາມເບິ່ງ ມັນຊິແມ່ນຕາມທີ່ຂ້າພະເຈົ້າເວົ້າຫຼືບໍ່ ທ່ານຜູ້ຊົມ? ສະບາຍດີ.